ເຮໂລ ທັກທາຍສະບາຍດີທຸກຄົນຈ້າ. ຕອນນີ້ທຸກຄົນຢູ່ໃນຊ່ອງ ຕັອກກີ້ ວີເວີ ເນາະ. ມື້ນີ້ເຮົາກໍຈະມາດິນແຕ່ເຊົ້າທຸກຄົນ ມາສວນແຕ່ເຊົ້າເນາະ. ມາຕັ້ງແຕ່ 5 ໂມງເຄິ່ງນີ້ແຫຼະທຸກຄົນ ເພາະວ່າມາຊ່ວງເຊົ້າເພື່ອຫຍັງ? ເພື່ອມັນຈະບໍ່ຮ້ອນແດດເນາະທຸກຄົນເນາະ. ມາເຮັດວຽກຊ່ວງເຊົ້າກໍຄື ມື້ນີ້ເຮົາຈະມາອັບເດດ EP 4 ເນາະທຸກຄົນເນາະ. ມາອັບເດດດິນເຮົາ EP 4 ກໍຄື EP 4 ນີ້ມີຫຍັງແດ່? ຄື ຕອນນີ້ກໍຍັງຄືເກົ່າປົກກະຕິນະທຸກຄົນເນາະ ເອົາຫຍັງເຂົ້າປົກກະຕິ. ແຕ່ວ່າ EP 4 ກໍຄືຈະມີການຕໍ່ເຕີມຫ້ອງນ້ຳນັ້ນເອງ. ນັ້ນຄືນີ້ເລີຍທຸກຄົນ ເຮັດຫ້ອງນ້ຳດ້ານນອກເນາະ ເພື່ອເວລາແຂກໄປໄທມາ ຫຼືວ່າຄົນນອກ ເຮົາຈະບໍ່ໃຫ້ໄປນັ້ນຫັ້ນນະທຸກຄົນ ເຂົ້າຢູ່ນອກສະບາຍເນາະທຸກຄົນເນາະ. ອັນນີ້ກໍຄື EP 4 ດຽວເຮົາຈະພາທຸກຄົນມາເບິ່ງກັນເນາະວ່າ ຫ້ອງນ້ຳຂອງເຮົາ EP 4 ນີ້ຮອດໃສແລ້ວທຸກຄົນ. ຊ່ວງເຊົ້າບັນຍາກາດໂຄດດີເລີຍທຸກຄົນ ຕາເວັນເລີ່ມລະ. ມາແຕ່ເຊົ້າມັນກໍດີແບບນີ້ລະທຸກຄົນ ມັນຈຶ່ງບໍ່ຮ້ອນເນາະ. ອັນນີ້ກໍທຸກຄົນຢ່າແປກໃຈເດີວ່າເປັນຫຍັງ EP ໃດກໍເຫັນໄດ້ນຸ່ງເສື້ອສີນີ້ ກໍເພາະວ່າມັນເປັນເສື້ອເຮັດວຽກນັ້ນເອງນະທຸກຄົນເນາະ. ຈະນຸ່ງຕົວດີໆງາມໆມາເຮັດວຽກກໍບໍ່ໄດ້ ມັນຈະເປື້ອນ. ດຽວກ່ອນຈະໄປເບິ່ງຫ້ອງນ້ຳ ເຮົາພາທຸກຄົນມາເບິ່ງໝາກສີດາ ຫຼືວ່າມັນຝຣັ່ງ ໝາກຝຣັ່ງທຸກຄົນເນາະ. ນີ້ຕົ້ນນ້ອຍໆເຕ້ຍໆນີ້ກໍຄືເປັນໝາກເປັນຫຍັງແລ້ວທຸກຄົນເນາະ ແຕ່ກໍຍັງບໍ່ໄດ້ກິນຈັກເທື່ອ. ອັນນີ້ແຮ່ງເປັນຫຼາຍທຸກຄົນ. ງາມໆ ຕົ້ນນ້ອຍໆນີ້ກໍໄດ້. ເອົາ ນີ້ເລີຍຈ້ະ ອັບເດດ ຕຶງໆ ຫ້ອງນ້ຳ ກໍຄື ຫ້ອງນ້ຳນີ້ກໍຈະມີການຕໍ່ເຕີມ ກໍຄືເສົາຈະໄດ້ຕໍ່ເສົາຂຶ້ນນະທຸກຄົນເນາະ ເພາະວ່າເສົາສັ່ງມາ 2 ແມັດປາຍ ຝັງລົງມັນກໍບໍ່ພໍ ເພາະວ່າເຮົາໄດ້ເຮັດອັນນີ້ຂຶ້ນນະທຸກຄົນ ເຮັດວິດຂຶ້ນ ມັນກໍແບບສູງໜ້ອຍໜຶ່ງ. ປະຕູນີ້ກໍ 2 ແມັດ ຕັດອອກ 20 ເຊັນ ເຫຼືອ 7 ແມັດ 80 ກໍປະມານນີ້ນະທຸກຄົນ. ຫ້ອງນ້ຳດ້ານນອກ ຫ້ອງນ້ຳດ້ານນອກ ແລ້ວກໍຍ່າງຂຶ້ນໄປກໍຈະເປັນຫຼັງບ້ານ ຫ້ອງຄົວ ແລ້ວກໍຫ້ອງນ້ຳອີກ ກໍເຂົ້າໄປແລ້ວກໍເດີນຫ້ອງໂຖ ຫ້ອງນອນ ປະມານນີ້. ກໍຄືເມື່ອກີ້ນີ້ກໍຫາກໍແລ້ວວຽກ ເບິ່ງ ເຊັດດັງອອກ ມີແຕ່ນັ້ນເລີຍ ເປື້ອນເບິດ ມີແຕ່ຂີ້ຖ່ານ ເພາະວ່າເຮົານຳຖ່ານລົງໄປລຸ່ມເນາະທຸກຄົນເນາະ ເພື່ອຈະແບບບໍ່ໃຫ້ມັນເໝັນ ໃຫ້ມັນດູດຊຶມເນາະ. ແລ້ວກໍຈະປິດ ກໍຈະເທປະມານນີ້ ໃຫ້ກຳລັງໃຈ ສູ້ໆເດີລິງ ລິງ ສູ້ໆເດີລິງ. ທຸກຄົນ ມັນຄືຄວາມພາກພູມໃຈເນາະ. ຄ່ອຍເຮັດຄ່ອຍໄປ ຄືພັກວຽກກະມາເຮັດຊີ້ນະທຸກຄົນ. ຖ້າເຮົາຈ້າງຊ່າງມັນກະແພງເນາະ. ອັນນີ້ກະຫາກໍເບິດລາວໆ 40 ລ້ານ 40 ລ້ານ ປະມານນີ້ ເປັນເງິນໄທກະ ປະມານ 70,000 ຕົກເປັນເງິນໄທປະມານ 70,000 ປະມານນີ້ທຸກຄົນເນາະ. ອັນນີ້ຕັ້ງແຕ່ຊື້ດິນມາ ປຸກເຮືອນມາ ຍັງບໍ່ຄ່ອຍໄດ້ມາຊ່ວງເຊົ້າເລີຍ. ອັນນີ້ເຊົ້າສຸດເລີຍທຸກຄົນ ເຊົ້າກໍປະມານ 5 ໂມງເຄິ່ງເນາະ ແລ້ວຕອນນີ້ຫັ້ນຢູ່ທີ່ປະມານ 7 ໂມງຫຍັງ ຕາເວັນເລີ່ມຂຶ້ນ. ເຮົາກໍຮູ້ແລ້ວ ມັນຂຶ້ນທາງພຸ້ນທຸກຄົນ ຂຶ້ນເບື້ອງຂວາມືເລີຍ. ແດດກໍຈະສ່ອງມາບ່ອນທາງນີ້ ບ່ອນເຮົາຍ່າງຂຶ້ນທີ່ເປັນພູ ມັນກໍຈະສ່ອງມາແບບນີ້. ມີໃນຫົວ ມີແບບການແບບວ່າຕົກແຕ່ງອີ່ຫຍັງກໍຫຼາຍທຸກຄົນ ກໍຄືປະຕູເນາະ ເຮົາຍ່າງເຂົ້າມາປຶບ ໄອເດຍເດ້ທຸກຄົນ ແບບຄວາມຝັນຂອງຫຼາຍຄົນເນາະ ແບບວ່າຕ້ອງໃຫ້ບ້ານເປັນແບບນັ້ນແບບນີ້. ອັນນີ້ກໍຄືກັນ ຍ່າງເຂົ້າມາປຶບ ແລ້ວກະເບື້ອງຂວາມືບ່ອນນີ້ ບ່ອນນີ້ນີ້ທຸກຄົນ ມັນຈະເປັນ ບ່ອນນີ້ນະ ຈະເປັນຫຍ້າເດ້ ຈະເຮັດຫຍ້າໃສ່ ປູກຫຍ້າ ແລ້ວກະໃຫ້ມັນແບບບັນຍາກາດໄດ້ຫັ້ນນະ. ຂຶ້ນໄປເຮືອນແບບນັ່ງຢູ່ລະບຽງ ສ່ອງມາແບບນັ່ງຈິບກາເຟຕອນເຊົ້າໆນີ້ທຸກຄົນ. ແລ້ວກະຊົມແບບຫຍ້າ ແລ້ວກະປູກຜັກໄປທຸກຄົນ. ມີໄອເດຍປູກຜັກ ຈະປູກຜັກອັນໃສ່ກ່ອງໂຟມອ້ອມຫຼັງບ້ານໄປເລີຍ ເພາະວ່າຈົ່ງຂ້າງແມັດໜຶ່ງ ຫຼັງແມັດໜຶ່ງ ປະມານນີ້. ດຽວເຮົາຈະພາທຸກຄົນຍ່າງອ້ອມເດີ ຍ່າງອ້ອມແບບຈາກໜ້າບ້ານໄປຫຼັງບ້ານ. ອັນນີ້ປະຕູເຮົາຍ່າງເຂົ້າມາເນາະ ອັນນີ້ກໍຈະເປັນໂຊນແບບວ່າຫຍ້າ ກໍຍ່າງມາຍ່າງມາທຸກຄົນ. ອັນນີ້ກໍຈົ່ງໄວ້ແມັດໜຶ່ງເນາະ ຂ້າງເຮືອນເດ. ວກໍຊິໃສ່ກ່ອງໂຟມ. ອັນນີ້ກໍປັບດິນຮຽບຮ້ອຍແລ້ວທຸກຄົນ ເອົາດິນມາປັບໄວ້ນັ້ນເນາະ. ຍ່າງໄປ ຍ່າງໄປ ອັນນີ້ກ່ອງໂຟມກໍຊິລຽນຢູ່ຂ້າງໆ ນີ້ແຫຼະ ອ້ອມຫຼັງບ້ານເລີຍທຸກຄົນ. ມາຍ່າງມາ ຍ່າງມາເນາະ ກ່ອງໂຟມກໍຈະລຽນນີ້ ຈະໃຫ້ມີທຸກພັກເລີຍ ບໍ່ໃຫ້ໄດ້ຊື້. ແລ້ວອັນນີ້ກໍຍ່າງມາ ຍ່າງມາ ນີ້ກໍຊອດ ຊອດບ່ອນນີ້ ນີ້ຊອດຫ້ອງນ້ຳນີ້ ດຽວໄປກໍຈະເປັນໜ້າບ້ານທຸກຄົນ. ໜ້າບ້ານເດ້ ປະມານນີ້ເລີຍ ດິນແບບຕະມຸຕະມິ ແຕ່ວ່າເຮົາເຮັດໃຫ້ມັນເປັນລະບຽບນີ້ ມັນກໍຈະສວຍອອກມາງາມເລີຍທຸກຄົນເນາະ. ເຮົາຈະໃຊ້ແບບ ໃຊ້ຈິງເລີຍ ແບບເຮືອນເຮົາຈະບໍ່ເຮັດຕັນ ຈະບໍ່ເຮັດຈຳ ມັນຈະຍ່າງອ້ອມບໍ່ໄດ້ອີ່ຫຍັງເລີຍທຸກຄົນ. ບັນຍາກາດມັນກໍບໍ່ດີປານໃດເນາະ ເຮົາບໍ່ເຮັດແອອັດ ເຮົາເຮັດແບບໃຫ້ມັນຮົ່ວແບບນີ້ເລີຍ. ຊ່ວງເຊົ້າມາຈິບກາເຟ ໂອ້ຍ ຄົນລົມ ບັນຍາກາດໂຄດດີເລີຍ ຈິບກາເຟຍ່າງເນາະ ຄືເຮົາເຮັດໃຊ້ຊີວິດປະຈຳວັນເຮົາແຫຼະ. ເວລາທີ່ເຮົາເຮັດວຽກເມື່ອຍໆ ທຸກຄົນມີຄວາມຮູ້ສຶກບໍ່? ເວລາເຮັດວຽກ ເຮົາຈະເຮັດວຽກໃຫ້ໜັກທີ່ສຸດ ແລ້ວເຮົາກໍຈະພັກຜ່ອນໃຫ້ມັນແບບເຕັມທີ່ທີ່ສຸດຫັ້ນນະ. ໃນມື້ທີ່ເຮົາພັກຜ່ອນແບບຈະບໍ່ໄປໃສເລີຍ ຈະບໍ່ທ່ຽວ ເພາະເປັນຄົນທີ່ບໍ່ມັກຫຼິ້ນຢູ່ແລ້ວເນາະ ບໍ່ມັກຫຼິ້ນ ບໍ່ມັກທ່ຽວ ຄືຖິ້ມໄປແລ້ວຕອນໄວລຸ້ນຫັ້ນ ໂອ້ຍ ໂພດໆ. ດຽວນີ້ກໍບໍ່ແມ່ນວ່າເຖົ້າໃດ໋ ແຕ່ຄວາມໝາຍວ່າເຮົາຫຼິ້ນມາຫຼາຍແລ້ວຫັ້ນນະ ເຮົາພໍເຮົາອີ່ມແລ້ວນະທຸກຄົນ. ເຮົາກໍຄິດວ່າມື້ທີ່ເຮົາແບບພັກຜ່ອນກໍຄືນອນຢູ່ເຮືອນ ຕື່ນຂຶ້ນມາເນາະ ຊ່ວງເຊົ້າໆ ຈິບກາເຟໜ້າບ້ານທຸກຄົນ ຄອນກຣີດໄດ້ນີ້ ແລ້ວກໍນັ່ງຈິບກາເຟແບບຊິວໆ ແລ້ວກໍຍ່າງອ້ອມແບບເຮືອນແບບເມື່ອກີ້ແຫຼະ ເບິ່ງຜັກເຮົາເນາະ ເຮົາປູກອີ່ຫຍັງຫັ້ນແຫຼະທຸກຄົນ. ແລ້ວກໍເລີ່ມໜ້ອຍໜຶ່ງກໍໄປອາບນ້ຳ ແລ້ວກໍເຮັດເມນູອາຫານ ຄວາມຄິດນະ ເຮັດເມນູອາຫານສູ່ລູກສູ່ຜົວກິນອີກນະທຸກຄົນ. ຄວາມຄິດແບບວ່າເຮັດແບບອາຫານທີ່ແບບວ່າດີຕໍ່ສຸຂະພາບຫັ້ນແຫຼະທຸກຄົນເນາະ. ກິນຕອນເຊົ້າແລ້ວກໍຖ່າຍຄລິບຖ່າຍຫຍັງໄປແບບບໍ່ຕ້ອງໄປໃສເລີຍນະ ຢູ່ບ້ານ ປະມານນີ້ເດີຄົນເນາະ. ຫັ້ນແຫຼະ ຕູ້ເຢັນຕູ້ຫຍັງກໍຕ້ອງຄົບ ອາຫານຄົບ ເວລາເຮົາຫາເຮັດໃຫ້ກິນກໍຈຶ່ງບໍ່ຍາກ ເພາະວ່າຢູ່ນີ້ກະຂີ່ລົດອອກໄປຕະຫຼາດກໍປະມານ 18 ນາທີເດ້ທຸກຄົນ 18 ນາທີຮອດເນາະ ເພາະວ່າຕະຫຼາດແຖວນີ້ມັນຈະບໍ່ມີ ຄ່ອນຂ້າງທີ່ຈະໄກໜ້ອຍໜຶ່ງຫັ້ນແຫຼະ ປະມານນີ້ທຸກຄົນເນາະ. ໂອເຄຈ້າ ສຳລັບ EP 4 ນີ້ເຮົາກໍຈະມາອັບເດດຫ້ອງນ້ຳຄືວ່າແຫຼະທຸກຄົນ ໄດ້ຕໍ່ເຕີມຫ້ອງນ້ຳແລ້ວເນາະ ກໍຄື EP 4. ດຽວຕໍ່ໄປ EP 5 ນີ້ກໍຈະແບບ ຈະແມ່ນຕັດຫຼັງຄາເລີຍເນາະ ເຮົາຈະບໍ່ຖ່າຍອີ່ຫຍັງ ເຮົາຈະຖ່າຍຊ່ວງຕັດຫຼັງຄາ EP 5 ໃຫ້ເບິ່ງເລີຍ. ແຕ່ວ່າສຳລັບ EP ນີ້ກະພໍສ່ຳນີ້ກ່ອນນະທຸກຄົນເນາະ ຂໍຕົວລາໄປກ່ອນແລ້ວຈ້າ ບາຍບາຍ ສູ້ໆ ທຸກຄົນ.